ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ມາພົບກັບທາງລາຍການຂອງພວກເຮົາເປັນປະຈຳທຸກວັນອາທິດ ເວລາ 19 ໂມງ 30 ຫາເວລາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາເວລາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ ແລະ ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ປາວີຄຳ ເພັດທະລາກຸນ. ມາພົບກັບທາງລາຍການຂອງພວກເຮົາໃນອາທິດນີ້, ທາງລາຍການຂອງພວກເຮົານັ້ນກໍໄດ້ຮວບຮວມຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນ ທີ່ວ່າສຳຄັນ ແລະ ໜ້າສົນໃຈ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຊິ່ງເຮົາຈະມາເລີ່ມຕົ້ນກັນທີ່ຂ່າວ ສະຖາບັນຍຸຕິທຳແຫ່ງຊາດຈັດພິທີສະຫຼຸບ ແລະ ມອບໃບປະກາສະນີຍະບັດໃຫ້ຜູ້ທີ່ສຳເລັດການສຶກສາສົກຮຽນປີ 2024 ຫາ 2025. ພິທີສະຫຼຸບການຮຽນການສອນສົກຮຽນ 2024-2025 ແລະ ມອບໃບປະກາສະນີຍະບັດໃຫ້ຜູ້ສຳເລັດການສຶກສາລະບົບປະລິນຍາຕີ ແລະ ລະບົບຕໍ່ເນື່ອງປະລິນຍາຕີກົດໝາຍຂອງສະຖາບັນຍຸຕິທຳແຫ່ງຊາດ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 5 ກັນຍາ 2025 ທີ່ສະຖາບັນຍຸຕິທຳແຫ່ງຊາດ ໂດຍການໃຫ້ກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານ ເກດສະໜາ ພົມມະຈັນ ຮອງລັດຖະມົນຕີກະຊວງຍຸຕິທຳ, ມີບັນດາທ່ານຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າສະຖາບັນຍຸຕິທຳແຫ່ງຊາດ, ບັນດາຫົວໜ້າ, ຮອງຫົວໜ້າກົມ, ຜູ້ຕາງໜ້າຈາກສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ກະຊວງສຶກສາທິການ ແລະ ກິລາ, ຕະຫຼອດຮອດຄູອາຈານ ແລະ ນັກສຶກສາກົດໝາຍເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານປະລິນຍາເອກ ປະເສີດ ສະຫວ່າງດີ ຫົວໜ້າສະຖາບັນຍຸຕິທຳແຫ່ງຊາດ ໄດ້ຂຶ້ນຜ່ານບົດລາຍງານກ່ຽວກັບຜົນສຳເລັດໃນການກໍ່ສ້າງນັກສຶກສາກົດໝາຍ ສົກປີ 2024-2025 ສາມາດກໍ່ສ້າງນັກສຶກສາກົດໝາຍລະບົບປະລິນຍາຕີຮຸ່ນທີ 10 ແລະ ຕໍ່ເນື່ອງປະລິນຍາຕີຮຸ່ນທີ 6 ໄດ້ສຳເລັດ, ຊຶ່ງມີຈຳນວນນັກສຶກສາໄດ້ຮັບໃບປະກາສະນີຍະບັດທັງຫຼັກສູດປະລິນຍາຕີ ແລະ ຫຼັກສູດຕໍ່ເນື່ອງປະລິນຍາຕີທັງໝົດ 243 ຄົນ, ຍິງ 91 ຄົນ. ຕະຫຼອດໄລຍະການຮ່ຳຮຽນຜ່ານມາ, ນັກສຶກສາໃນທຸກລະບົບກໍໄດ້ເອົາໃຈໃສ່ສຶກສາຄົ້ນຄວ້າຮ່ຳຮຽນ, ພ້ອມທັງໄດ້ຜ່ານການສອບເສັງໃນແຕ່ລະວິຊາ ແລະ ສາມາດປ້ອງກັນບົດໂຄງການຈົບຊັ້ນຕາມຫຼັກສູດການຮຽນການສອນ ທີ່ກະຊວງສຶກສາທິການ ແລະ ກິລາວາງອອກ, ພ້ອມທັງປະຕິບັດພັນທະຕ່າງໆຕາມຂໍ້ກຳນົດຂອງສະຖາບັນໄດ້ຢ່າງຄົບຖ້ວນ. ໃນພິທີທີ່ມີຄວາມໝາຍສຳຄັນນີ້, ທ່ານ ເກດສະໜາ ພົມມະຈັນ ຮອງລັດຖະມົນຕີກະຊວງຍຸຕິທຳ ກໍໄດ້ໃຫ້ກຽດໂອ້ລົມນັກສຶກສາທີ່ສຳເລັດການສຶກສາໃນຄັ້ງນີ້, ຊຶ່ງທ່ານໄດ້ກ່າວຍ້ອງຍໍຊົມເຊີຍບັນດາຄູອາຈານທີ່ໄດ້ເອົາໃຈໃສ່ສິດສອນ ແລະ ນັກສຶກສາທີ່ໄດ້ຕັ້ງໜ້າສຶກສາຄົ້ນຄວ້າຮ່ຳຮຽນ, ປະຕິບັດຕາມຫຼັກມູນການສຶກສາ ແລະ ລະບຽບວິໄນໄດ້ເປັນຢ່າງດີ, ຈົນປະສົບຜົນສຳເລັດໃນການສຶກສາຮ່ຳຮຽນ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຄູອາຈານສະຖາບັນຍຸຕິທຳແຫ່ງຊາດເອົາໃຈໃສ່ໃນການປະຕິບັດໜ້າທີ່ການເມືອງຂອງຕົນ, ໂດຍສະເພາະແມ່ນການສ້າງບຸກຄະລາກອນກົດໝາຍ ເພື່ອຕອບສະໜອງໃຫ້ສັງຄົມທີ່ມີຄຸນນະພາບສູງ ແລະ ເອົາໃຈໃສ່ປະຕິບັດຕາມແຜນຍຸດທະສາດການພັດທະນາການສຶກສາໃນໄລຍະໃໝ່ໃຫ້ປາກົດຜົນເປັນຈິງ. ຫຼັງຈາກນັ້ນກໍໄດ້ມີການມອບຮັບໃບປະກາສະນີຍະບັດໃຫ້ແກ່ນັກສຶກສາກົດໝາຍທີ່ສຳເລັດການສຶກສາ, ຊຶ່ງໃຫ້ກຽດມອບໂດຍທ່ານ ເກດສະໜາ ພົມມະຈັນ ຮອງລັດຖະມົນຕີກະຊວງຍຸຕິທຳ. ໃບຍ້ອງຍໍໃຫ້ນັກສຶກສາທີ່ຮຽນດີຮຽນເກັ່ງ ໃຫ້ກຽດມອບໂດຍທ່ານປະລິນຍາເອກ ປະເສີດ ສະຫວ່າງດີ ຫົວໜ້າສະຖາບັນຍຸຕິທຳແຫ່ງຊາດ ແລະ ໃບຍ້ອງຍໍໃຫ້ແກ່ນັກສຶກສາທີ່ປະກອບສ່ວນເຂົ້າຮ່ວມໃນທຸກຂະບວນການຂອງສະຖາບັນຍຸຕິທຳແຫ່ງຊາດທີ່ຈັດຂຶ້ນ ໃຫ້ກຽດມອບໂດຍທ່ານ ສີວິໄຊ ປະສານພອນ ຮອງຫົວໜ້າສະຖາບັນຍຸຕິທຳແຫ່ງຊາດອີກດ້ວຍ. ຈາກຂ່າວສູນກາງ ເຮົາຈະໄປຕໍ່ກັນທີ່ຂ່າວທ້ອງຖິ່ນ. ພະແນກຍຸຕິທຳແຂວງຜົ້ງສາລີ ເຜີຍແຜ່ກົດໝາຍໃຫ້ພະນັກງານລັດຖະກອນອ້ອມຂ້າງແຂວງ ແລະ ນັກສຶກສາທິດສະດີການເມືອງການປົກຄອງ. ໃນຕອນເຊົ້າວັນທີ 4 ກັນຍາ 2025 ນີ້, ການນຳຂອງພະແນກຍຸຕິທຳແຂວງຜົ້ງສາລີ ໄດ້ເຄື່ອນໄຫວໂຄສະນາເຜີຍແຜ່ກົດໝາຍໃຫ້ພະນັກງານອ້ອມຂ້າງແຂວງ ແລະ ນັກສຶກສາທິດສະດີການເມືອງ ແລະ ການປົກຄອງຂັ້ນກາງຮຸ່ນທີ 3 ທີ່ໂຮງຮຽນການເມືອງ ແລະ ການປົກຄອງແຂວງ ໂດຍການເປັນປະທານຂອງທ່ານ ຈັນສະໝອນ ຄຸນນະເລີດ ຮອງຫົວໜ້າພະແນກຍຸຕິທຳແຂວງ. ເຂົ້າຮ່ວມມີບັນດາທ່ານຄະນະພະແນກ, ຄູອາຈານໂຮງຮຽນການເມືອງ ແລະ ການປົກຄອງແຂວງ, ໂຮງໝໍແຂວງ, ພະແນກແຮງງານ ແລະ ສະຫວັດດີການສັງຄົມ, ພະແນກເຕັກໂນໂລຊີ ແລະ ການສື່ສານແຂວງ, ຕະຫຼອດຮອດນັກສຶກສາທິດສະດີການເມືອງ ແລະ ການປົກຄອງແຂວງຂັ້ນກາງຮຸ່ນທີ 3 ລວມທັງໝົດ 81 ທ່ານ, ຍິງ 31 ທ່ານ. ກົດໝາຍທີ່ນຳໄປເຜີຍແຜ່ໃນຄັ້ງນີ້ປະກອບມີ ກົດໝາຍວ່າດ້ວຍການສ້າງນິຕິກຳ, ກົດໝາຍວ່າດ້ວຍທະບຽນສານ, ກົດໝາຍວ່າດ້ວຍການຈັດຕັ້ງປະຕິບັດຄຳຕັດສິນຂອງສານ, ດຳລັດວ່າດ້ວຍການໂຄສະນາເຜີຍແຜ່ນິຕິກຳ ແລະ ດຳລັດວ່າດ້ວຍການຊ່ວຍເຫຼືອທາງດ້ານກົດໝາຍ. ເຊິ່ງຄະນະຮັບຜິດຊອບກໍໄດ້ຜັດປ່ຽນການເຜີຍແຜ່ບັນດາກົດໝາຍດັ່ງກ່າວຕາມລຳດັບ. ຈາກນັ້ນ, ຜູ້ເຂົ້າຮ່ວມກໍໄດ້ສົນທະນາແລກປ່ຽນຄຳຄິດຄຳເຫັນ ກ່ຽວກັບກົດໝາຍທີ່ຕິດພັນກັບການເຄື່ອນໄຫວ ແລະ ການປະຕິບັດໜ້າທີ່ຂອງຕົນຢ່າງກົງໄປກົງມາ. ເຊິ່ງການເຜີຍແຜ່ກົດໝາຍໃນຄັ້ງນີ້ ກໍເພື່ອແນໃສ່ເຮັດໃຫ້ພະນັກງານລັດຖະກອນ, ແພດ, ໝໍອ້ອມຂ້າງແຂວງ ແລະ ນັກສຶກສາທິດສະດີການເມືອງ ແລະ ການປົກຄອງຂັ້ນກາງຮຸ່ນທີ 3 ໄດ້ຮັບຮູ້ເຂົ້າໃຈ, ພ້ອມທັງຍົກສູງສະຕິເຄົາລົບ ແລະ ປະຕິບັດກົດໝາຍໃຫ້ນັບມື້ນັບເຂັ້ມງວດ. ໃນຕອນທ້າຍພິທີ, ທ່ານ ຈັນສະໝອນ ຄຸນນະເລີດ ຮອງຫົວໜ້າພະແນກຍຸຕິທຳແຂວງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນທ່ານກໍໄດ້ຍ້ອງຍໍຊົມເຊີຍຕໍ່ຜູ້ເຂົ້າຮ່ວມທີ່ໄດ້ໃຫ້ຄວາມສຳຄັນ ແລະ ຮັບຟັງການເຜີຍແຜ່ກົດໝາຍຂອງຂະແໜງຍຸຕິທຳໃນຄັ້ງນີ້. ພ້ອມນີ້ທ່ານກໍຍັງໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມ ຈົ່ງນຳເອົາບັນດາເນື້ອໃນຈິດໃຈຂອງກົດໝາຍດັ່ງກ່າວ ໄປຄົ້ນຄວ້າເຊື່ອມຊຶມໃຫ້ເລິກເຊິ່ງ, ພ້ອມທັງນຳໄປຈັດຕັ້ງປະຕິບັດໃຫ້ມີຄວາມຖືກຕ້ອງ ແລະ ສອດຄ່ອງ ເພື່ອປະກອບສ່ວນເຮັດໃຫ້ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ເຮົາຈະໄປຕໍ່ກັນທີ່ຂ່າວ ກອງປະຊຸມຕິດຕາມກວດກາການຈັດຕັ້ງປະຕິບັດກົດໝາຍກ່ຽວກັບການສ້າງນິຕິກຳຢູ່ແຂວງບໍ່ແກ້ວ. ກອງປະຊຸມຕິດຕາມກວດກາການຈັດຕັ້ງປະຕິບັດກົດໝາຍວ່າດ້ວຍການສ້າງນິຕິກຳຂອງກຳມາທິການກົດໝາຍສະພາແຫ່ງຊາດ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ກັນຍາ 2025 ນີ້ ທີ່ຫ້ອງປະຊຸມສະພາປະຊາຊົນແຂວງບໍ່ແກ້ວ ໂດຍການເປັນປະທານຮ່ວມຂອງທ່ານ ຈອມສີ ລັດຕະນະປັນ ຮອງເລຂາພັກແຂວງ, ປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 5, ປະທານສະພາປະຊາຊົນແຂວງບໍ່ແກ້ວ ແລະ ທ່ານ ຄຳແພງ ວິລະພັນ ກຳມະການຄະນະປະຈຳ, ປະທານກຳມາທິການກົດໝາຍຂອງສະພາແຫ່ງຊາດ, ມີບັນດາການນຳພັກລັດຂັ້ນແຂວງ, ຄະນະປະຈຳສະພາປະຊາຊົນແຂວງ, ພ້ອມດ້ວຍບັນດາຫົວໜ້າພະແນກການ, ອົງການທຽບເທົ່າລັດ, ກົມກອງອ້ອມຂ້າງແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸລິເດດ ບັນດາກອນ ຫົວໜ້າພະແນກຍຸຕິທຳແຂວງ ໄດ້ລາຍງານສະພາບການຈັດຕັ້ງປະຕິບັດກົດໝາຍວ່າດ້ວຍການສ້າງນິຕິກຳສະບັບປັບປຸງ ເລກທີ 06/ສພຊ ລົງວັນທີ 16 ພະຈິກ 2021 ຕາມຄຳຖາມເຈາະຈິ້ມຂອງຄະນະປະຈຳສະພາແຫ່ງຊາດ, ເຊິ່ງທ່ານໄດ້ຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນຫຼາຍດ້ານ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ດ້ານອ່ອນ ແລະ ສາເຫດທີ່ພາໃຫ້ມີດ້ານອ່ອນ ແລະ ທິດທາງມາດຕະການໃນຕໍ່ໜ້າ, ໂດຍສະເພາະແມ່ນພາກທີ 4 ກ່ຽວກັບການສ້າງນິຕິກຳໃຕ້ກົດໝາຍ, ໝວດທີ 8 ການສ້າງຂໍ້ຕົກລົງຂອງເຈົ້າແຂວງ, ເຈົ້າຄອງນະຄອນຫຼວງ, ມາດຕາ 85 ການສະເໜີແຜນການສ້າງຂໍ້ຕົກລົງຂອງເຈົ້າແຂວງ, ເຈົ້າຄອງນະຄອນຫຼວງ, ມາດຕາ 86 ການພິຈາລະນາ, ຮັບຮອງ ແລະ ການຈັດຕັ້ງປະຕິບັດແຜນການສ້າງຂໍ້ຕົກລົງ ແລະ ມາດຕາ 92 ການກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງຂໍ້ຕົກລົງ ໂດຍພະແນກຍຸຕິທຳແຂວງ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳເຫັນ ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງພາວະວິໄສ. ທັງນີ້ກໍເພື່ອເຮັດໃຫ້ວຽກງານການສ້າງນິຕິກຳໄດ້ຮັບການຈັດຕັ້ງປະຕິບັດໃຫ້ມີປະສິດທິພາບ ແລະ ມີປະສິດທິຜົນຍິ່ງຂຶ້ນ. ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້. ສ່ວນໄລຍະໜ້າ ຈະໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມລະຄອນສັ້ນທີ່ມີເນື້ອໃນກ່ຽວກັບກົດໝາຍ, ເຊິ່ງວ່າຈະເປັນລະຄອນເລື່ອງໃດນັ້ນ ຕ້ອງຕິດຕາມຮັບຊົມໃນໄລຍະໜ້າ. ແຕ່ຕອນນີ້ໃຫ້ທ່ານໄດ້ຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກ່ອນ. ນຳພາທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງທາງລາຍການ. ເຂົ້າສູ່ໄລຍະນີ້ກໍຈະໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຜ້າສີຂາວ. ເຊິ່ງວ່າລະຄອນເລື່ອງດັ່ງກ່າວນີ້ຈະມີເນື້ອໃນຄືແນວໃດ, ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ເພິ່ງ ແມ່ມຶງຢູ່ໃສ? ອີ່ແມ່ເຮັດວຽກຢູ່ຫ້ອງຮັບແຂກ. ອ້າວ ນາງ ຊິຊື້ຫຍັງດີເນາະມື້ນີ້ເນາະ. ໂອ້ ສະບາຍເນາະສີ ໃຫ້ແຕ່ລູກເຮັດວຽກ. ໂອ້ຍ ມັນບໍ່ແມ່ນແນວນັ້ນເອື້ອຍ, ນ້ອງເຮັດວຽກໝົດແລ້ວ, ນ້ອງຫາກະນັ່ງພັກກີ້ນີ້. ເອົາ ເງິນເດືອນນີ້ນະ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆເດີເອື້ອຍ. ເອົ້າ ນີ້ເງິນນະ. ມຶງໄປຊື້ຂອງກິນຢູ່ຕະຫຼາດມາໃຫ້ກູແດ່ໄປ. ມື້ນີ້ນະຊິຊວນໝູ່ມາເຮືອນເດ້. ແມ່ຊິເຮັດຫຍັງ? ໂອ້ຍ ຊິຖາມເຮັດຫຍັງ? ເລື່ອງຂອງຜູ້ໃຫຍ່ ເດັກນ້ອຍບໍ່ກ່ຽວ. ໄປ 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 ຮີບໄປຫັ້ນນະ. ໂດຍ. ເອົາ ຕັດສູ. ຫົກແຕ້ມ. ໂອ້ຍ 10 ທຸກມັບ. ຈ່າຍມາ ຈ່າຍມາ ຈ່າຍມາ. ແມ່ນເຮັງເນາະ ຫຼິ້ນໄພ້ນະ. ຊິເບິດແຫຼະ. ຕັດດີໆເດີ ໄກ່ນະ. ສູຕັດໃຫ້ກູດີໆເດີ ກູຊິເອົາປອກແປດປອກເກົ້າ. ເອົາ ຕັດ ຕັດດີນະ. ເງິນກູເບິດແລ້ວ. ອັນນີ້ຊິກິນເດ້. ໂອ້ຍ ເຮັດໃຫ້ເພິ່ນກິນຜູ້ດຽວ. ບໍ່ຕ້ອງຈົ່ມຫຼາຍ. ຮີບຈິ້ມໄພ້ຫັ້ນນະ ກຽມຈ່າຍເງິນ. ຕຸກອີກແລ້ວ ຂຶ້ນ. ໂອ້ຍ ຈະແມ່ນເຮັງເນາະ ເງິນເບິດແລ້ວນີ້ນະ. ແມ່ນຫັ້ນແຫຼະ ແມ່ນມີຢ້ຽມ 10 ຫາງບໍ່ນີ້? ໂອ້ຍ ແນວຄົນມັນເຮັງເນາະ. ມື້ອື່ນມາອີກເດີສູ. ເອົາ ມື້ອື່ນຊິມາແກ້ໂຕໃໝ່. ໄປ ເມືອ ເມືອ. ມື້ນີ້ກູຫຼິ້ນໄພ້ໄດ້ກຳໄລ. ເພິ່ງ ເພິ່ງເອີຍ ຢູ່ໃສ? ມານີ້ດູ. ມີຫຍັງແມ່? ເອົາ ເອົາເງິນນີ້ໄປຊື້ຂອງກິນແນວແຊບໆມາກິນດູໄປ. ມຶງຢາກກິນຫຍັງນະ ມຶງຊື້ກິນໂລດເດີ. ໂດຍ ໂດຍແມ່. ໂອ້ຍ ດີໃຈ. ເພິ່ງ ເພິ່ງ ອີເພິ່ງ. ມີຫຍັງແມ່? ມື້ນີ້ມຶງໄປເຮັດອະນາໄມເຮືອນເອື້ອຍສວຍແທນກູເດີ ກູຄາວຽກ. ເຮັດຫຍັງອີແມ່? ມື້ນີ້ຕ້ອງໄປໂຮງຮຽນຮຽນໜັງສືໃດ໋. ໂອ້ຍ ບໍ່ຕ້ອງໄປດອກ ໂຮງຮຽນຫັ້ນນະ ຂາດມື້ໜຶ່ງກໍຊິເປັນຫຍັງເກາະ? ອີແມ່ ໜູບໍ່ຢາກຂາດໂຮງຮຽນ ດຽວຈັກໜ້ອຍໜູຊິເສັງບໍ່ທັນໝູ່ໃດ໋. ໂອ້ ມຶງກ້າຖຽງກູຫວາຮະ? ກູບອກມຶງໄປ ມຶງກໍຕ້ອງໄປ ກູເປັນແມ່ມຶງໃດ໋. ມຶງຊິໄປຫຍັງໂຮງຮຽນຫັ້ນນະ? ຮຽນໄປກໍເສຍເງິນລ້າໆ ໃຫຍ່ຂຶ້ນມາ ມຶງກໍບໍ່ໄດ້ເປັນເຈົ້າເປັນນາຍນຳເຂົາດອກ. ບໍ່ ບໍ່ແມ່ ໜູບໍ່ຢາກຂາດໂຮງຮຽນ ໜູຢາກຮຽນໜັງສື. ໂອ້ ມຶງຕັ້ງເກັ່ງເນາະ ດຽວນີ້ອີນີ້ ເບິ່ງ ກູຊິຈັດການມຶງກ່ອນ. ມານີ້. ມຶງຕັ້ງເກັ່ງເນາະ. ມຶງບໍ່ຟັງຄວາມກູນະ. ກູເປັນແມ່ມຶງໃດ໋. ກູເວົ້າຫຍັງມຶງຕ້ອງຟັງຄວາມກູ. ມຶງຊິໄປບໍ່ ຫຼືບໍ່ໄປ? ໜູຊິໄປເຮັດວຽກໃຫ້ແມ່ແລ້ວ. ເອີ ຖ້າມຶງໄປຈັ່ງຊີ້ ເວົ້າຕັ້ງແຕ່ດົນ ມຶງກໍບໍ່ເຈັບໂຕແລ້ວ. ໄປ ຮີບໄປດຽວນີ້ ດຽວຊິເຈັບໂຕກວ່ານີ້ອີກ. ໂອ້ ໄດ້ກິນອີ່ຫຍັງໃໝ່ໆນີ້ນະ? ຫຶ? ໂອ້ຍ ເພີ້ງ ມຶງເຮັດຈັ່ງໃດເສື້ອກູນີ້ນະ? ມຶງຮູ້ບໍ່ວ່າເສື້ອກູນີ້ຊື້ມາບັກແພງໆນີ້ນະ? ມຶງເຮັດຈັ່ງໃດຂອງມຶງອີ່ນີ້ ຫຶ? ກູຊິບອກໃຫ້ແມ່ມຶງຮູ້ນີ້ນະ ໃຫ້ມຶງກັບແມ່ມຶງນີ້ຮັບຜິດຊອບເສື້ອກູນີ້ນະ. ປ້າສວຍເອີຍ ຢ່າບອກແມ່ເຮົາເລີຍເດີ ບໍ່ຊັ້ນແມ່ເຮົາຕີເຮົາແທ້ໆ. ເຮົາຂໍໂທດຫຼາຍໆ ປ້າສວຍເອີຍ ເຮົາຊິລະວັງ. ມຶງກຽມໂຕເຈັບອີກໂລດມຶງນີ້ນະ. ເຮີ້ຍ ເນາະ ເສື້ອກູນີ້ນະ ແພງນີ້ນະ ເດີ. ຕັດ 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 ຕັດດີໆດູ ມຶງກໍໄດ້. ສາມແຕ້ມ ແປດແຕ້ມ ເຈັດແຕ້ມ. ມື້ນີ້ນະ ໄພ້ກູຄືບໍ່ຂຶ້ນວະຫະ? ໂອ້ຍ ໃຈມາ ໃຈມາ. ເອົາ ເອົາ. ເອົາ ຕັດ ຕັດ ຕານີ້ກູຊິເອົາ ຕານີ້ກູຊິເອົາແປດເດ້ງອີກ. ຕານີ້ແຫຼະກູຊິກິນນະ. ໂອ້ຍ ຈັ່ງແມ່ນຊາດເນາະ ໄພ້ຂີ້ຊວຍນີ້ 10 ຕັນ. ເກົ້າແຕ້ມ. ໂອ້ຍ ບອກແລ້ວກູຊິເອົາເກົ້າແຕ້ມ. ໃຈມາ ໃຈມາ. ໂອ້ ກູເຮັງ ບອກວ່າແລ້ວກູຊິເອົາແປດກັບເກົ້າ ມັນໄດ້ເກົ້າອີກ. ເອົ້າ ໂອ້ ມື້ນີ້ເຮົາມາເອົາເງິນຄືນເນາະນີ້. ໂອ້ ແທ້ລະເນາະ ມື້ວານກູເສຍເງິນຫຼາຍແລ້ວເດ້. ໂອ້ຍ ຢາຍດີໆຢູ່ໄພ້ຫັ້ນ ໄພ້ນະບໍ່ຂຶ້ນບໍ່ຫຍັງຈັກໜ້ອຍ ໄດ້ 10 ຕັນຕະຫຼອດ. ອຸ້ຍ ໃຈເຢັນໆເຮີ້ຍ ຈັກໜ້ອຍໄພ້ມັນກໍຂຶ້ນເອງແຫຼະ. ຕັດໃຫ້ ຕັດໃຫ້. ໂອ້ຍ ມຶງຊິໃຫ້ບໍ່ໃຫ້ໃຈເຢັນໄດ້ຈັ່ງໃດ? ໄດ້ໄພ້ຄືນມານະ ມີແຕ່ 10 ຕັນກັບແອັດດຽວ. ເຊົາໆໆ ມື້ນີ້ນະ ກູໝົດໂຕລະ. ຈັ່ງແມ່ນຊວຍເນາະ. ມື້ອື່ນເດີ ກູແກ້ໂຕໃໝ່. ເອົ້າ ເອົ້າ. ໂອ້ຍ ກູເຮັງຕານີ້. ໂອ້ຍ ມື້ນີ້ກູຄືຫຼິ້ນໄພ້ບໍ່ໄດ້ວະ ກູໝົດເນື້ອໝົດໂຕແລ້ວ. ເຮີ້ຍ ເພິ່ງ ເພິ່ງເອີຍ ອີເພິ່ງ! ໂດຍແມ່. ແມ່ນມຶງເຮັດຫຍັງຢູ່ຫະ? ກູເອີ້ນມຶງຕັ້ງບັກດົນໆ ຊົ່ວມຶງຊິຂາເນາະ. ເອົາຈັກບາດຊັ້ນບໍ ອີດີ? ມີຫຍັງກິນແດ່ຫະ? ຮີບໄປຫາຂອງກິນມາໃຫ້ກູກິນດຽວນີ້ ຫິວແລ້ວນີ້ນະ. ໂດຍແມ່. ໂອ້ຍ ຈັ່ງແມ່ນຊາດ ມື້ນີ້ນະ ຫຼິ້ນໄພ້ນະ ເສຍເງິນໝົດ. ຈັ່ງແມ່ນເອົາແທ້ເອົາວ່າເນາະ ຈັ່ງແມ່ນໂພດໂພ. ແຕ່ວ່າເຮົາຍັງມີຄວາມຫວັງຢູ່ ງວດນີ້ນະ 400 ລ້ານເນາະ ຕ້ອງເປັນຂອງເຮົາແນ່ນອນ. ເລກທີ່ອອກໄດ້ແກ່ 233866. ຫາມຶງເອີຍ ຈັ່ງແມ່ນຊາດ ບໍ່ໄກຈັກໜ້ອຍ. ໂອ້ຍ ຕາຍໆໆ ເຮັດຈັ່ງໃດບາດນີ້ລະ ກູຊິມີເງິນໄປຫຼິ້ນໄພ້ບາດນີ້. ໂອ້ຍ ໂອ້ຍເນາະ ຈັ່ງແມ່ນຊາດ ຫາມຶງເອີຍ. ກູອຸດສ່າຊື້ເລກ ເຮັດຈັ່ງໃດມັນຄືບໍ່ຖືກວະ? ກູຄືວ່າຝັນດີແທ້ດີວ່າ ຫາມຶງເອີຍ ເນາະ ຫາມຶງເອີຍເນາະ. ເອົ້າ ມີໃຜໂທມາ? ເອົ້າ ເອື້ອຍສວຍລາວໂທມາຫຍັງຍາມນີ້? ຮັລໂຫຼ ສະບາຍດີເອື້ອຍສວຍ. ມີຫຍັງເນາະເອື້ອຍ ຄືໂທມາຍາມນີ້? ຮະ? ມີຫຍັງເກາະ? ອີເຜິ້ງມັນເຮັດເສື້ອອັນເອື້ອຍສວຍໄໝ້ຫວາ? ໂອ້ຍ ຂໍໂທດຫຼາຍໆເດີເອື້ອຍເດີ ຂໍໂທດຫຼາຍໆເອື້ອຍ. ໝຸນມືເດ້ເນາະ. ເບິ່ງເດີ ເບິ່ງເດີ ເບິ່ງເດີ. ເຜິ້ງ! ເຜິ້ງ! ອີເຜິ້ງ! ໂດຍ ມີຫຍັງແດ່? ມຶງຍັງກ້າມາຖາມກູວ່າມີຫຍັງຫະ? ມຶງໄປກໍ່ເລື່ອງຫຍັງໄວ້? ລູກບໍ່ໄດ້ເຮັດຫຍັງນະແມ່. ບໍ່ໄດ້ເຮັດຈັ່ງໃດ? ມຶງເຮັດເສື້ອເອື້ອຍສວຍລາວໄໝ້ຫັ້ນນະ ລາວໂທຫາກູກີ້ນີ້. ອີຫ່າມຶງເອີຍເນາະ ມຶງຄືມາໂງ່ມາຈ້າແທ້. ມຶງຮູ້ບໍ່? ເອື້ອຍສວຍຫັ້ນນະ ລາວຊິຕັດເງິນກູນີ້ນະ ມຶງຮູ້ບໍ່? ແມ່ ລູກຂໍໂທດ ລູກຜິດໄປແລ້ວ ຢ່າຕີລູກເລີຍ. ອີລູກບໍ່ມັກດີ ອີລູກບໍ່ຟັງຄວາມ ອີລູກບໍ່ໄດ້ໃຈກູຈັກໜ້ອຍ ອີຫ່າມຶງເອີຍ. ນາຍຄູ ນາຍຄູ ນາງເຜິ້ງເປັນວິນ. ໂອ້ຍ ເປັນຫຍັງລູກ? ໂອ້ຍ ລູກ ເປັນຫຍັງຄືວ່າເປັນຈັ່ງຊີ້ ເຮົາໄປຄ່ອຍໆ ນັ່ງຄ່ອຍລູກ. ໂອ້ ພຸ້ນນະ ເຮົາມີຮອຍຊ້ຳເຕັມໂຕຈັ່ງຊີ້. ຄີງກໍຮ້ອນອີກ ບໍ່ໄດ້ແລ້ວບັດນີ້ນະ ຕ້ອງໄດ້ເອົາໄປກວດຢູ່ໂຮງໝໍແລ້ວ. ດຽວໄປ. ເປັນຈັ່ງໃດສາວຄູ? ທ່ານໝໍກຳລັງກວດຢູ່ໃນຫ້ອງ. ອໍ ແມ່ນຫວາ? ໂອ້ຍ ໃຜເປັນແມ່ຄົນເຈັບນໍ? ຂ້ອຍເອງທ່ານໝໍ. ເຊີນເຂົ້າມາທາງໃນຫ້ອງກ່ອນເດີ. ອາການລູກຂ້ອຍເປັນຈັ່ງໃດທ່ານໝໍ? ລູກສາວເຈົ້າຕ້ອງໄດ້ນອນຕິດຕາມອາການຢູ່ໂຮງໝໍຈັກ 2 ຫາ 3 ມື້ເດີ ເນື່ອງຈາກວ່າສຸຂະພາບຂອງລາວນີ້ບໍ່ຄ່ອຍດີປານໃດ. ເບິ່ງແລ້ວຄືວ່າລາວອ່ອນເພຍຈາກການບໍ່ໄດ້ພັກຜ່ອນເຕັມທີ່ນີ້ແຫຼະ ເພາະວ່າເດັກນ້ອຍຢູ່ໃນໄວຈະເລີນເຕີບໂຕແບບນີ້ນະ ຕ້ອງໄດ້ຮັບສານອາຫານ ແລ້ວກະພັກຜ່ອນໃຫ້ເຕັມທີ່ ເພາະວ່າຈະເຮັດໃຫ້ເຂົາເຈົ້ານີ້ຮ່າງກາຍແຂງແຮງ ແລະ ທີ່ສຳຄັນ ຢູ່ຕາມຕົນໂຕລາວນີ້ນະ ຄືວ່າມີຮອຍບວມຊ້ຳ ບໍ່ຮູ້ວ່າໄປຖືກຫຍັງມາ. ອໍ ແມ່ນບໍ່ທ່ານໝໍ? ແມ່ນແຫຼະ ແລ້ວກະຍ້ອນພິດຈາກອາການບວມຊ້ຳນີ້ແຫຼະ ຈຶ່ງເຮັດໃຫ້ລາວຫັ້ນເປັນໄຂ້ ແລ້ວກະເປັນວິນ. ຖ້າວ່າມາຊ້າກວ່ານີ້ ຈະເຮັດໃຫ້ອາການລາວໜັກໜ່ວງກວ່ານີ້ໄດ໋ນີ້ນະ. ອໍ ແມ່ນບໍ່? ແມ່ນແຫຼະ. ຄັນຊັ້ນໝໍຊິເອົາຢາໃຫ້ເດີ ມີທັງຢາກິນ ແລະ ຢາທາ ແລະ ເອົາມາໃຫ້ລູກກິນ ແລ້ວກະທາໃຫ້ລູກພ້ອມເດີ. ໂດຍ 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 ຂອບໃຈທ່ານໝໍ ຂອບໃຈຫຼາຍໆ. ເຈົ້າ ບໍ່ເປັນຫຍັງເດີ. ໂດຍ. ເປັນແນວໃດເອື້ອຍ? ເອື້ອຍເຮັດຫຍັງໃຫ້ລູກສາວບໍ່ ລາວຈຶ່ງມີສະພາບແບບນີ້? ເອື້ອຍກໍບໍ່ຮູ້ຄືກັນ. ເອື້ອຍກໍຫາກໍຮູ້ເລື່ອງມື້ກີ້ນີ້ແຫຼະ ພ້ອມສາວພູ. ເອື້ອຍຕີລາວຫວາ? ບໍ່ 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 ເອື້ອຍບໍ່ໄດ້ຕີລາວໃດ໋ສາວພູ. ຖ້າເອື້ອຍບໍ່ໄດ້ຕີ ເປັນຫຍັງຕາມຕົນໂຕຂອງລາວຄືມີຮອຍຊ້ຳຕາມແບບນີ້? ແມ່ນໃຜຕີລາວບໍ່? ກໍບໍ່ໄດ້ຕີຫຼາຍປານໃດ. ເດັກນ້ອຍມັນບໍ່ຟັງຄວາມພໍ່ແມ່ ມັນກໍຖືກຕີເປັນເລື່ອງທຳມະດາ ແນວລູກເຮົາເນາະ. ເອື້ອຍ ເຈົ້າເວົ້າແບບນັ້ນກໍບໍ່ຖືກໃດ໋. ເຖິງຊິແມ່ນລູກເອື້ອຍແທ້ໆ ລູກລ້ຽງ ຫຼື ລູກນາກໍຕາມ, ເອື້ອຍກໍບໍ່ມີສິດທີ່ຈະທຸບຕີ ຫຼື ຂ້ຽນຕີລູກໄດ້ ຈົນໂຕຊ້ຳໂຕກ້ຳແບບນີ້ ເພາະມັນຜິດຕໍ່ເນື້ອໃນຈິດໃຈຂອງກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກສະບັບປັບປຸງ. ເຊິ່ງເພິ່ນກໍກຳນົດຂໍ້ຫ້າມໄວ້ວ່າ ຫ້າມພໍ່ແມ່ຜູ້ປົກຄອງ ແລະ ບຸກຄົນອື່ນ ທຳຮ້າຍຮ່າງກາຍດ້ວຍການຂ້ຽນຕີ, ທຸບຕີ, ທໍລະມານ ແລະ ປ້ອຍດ່າຮຸນແຮງຕໍ່ເດັກ. ປັດຈຸບັນ ພາກລັດເຮົາເພິ່ນກໍໄດ້ໂຄສະນາເຜີຍແຜ່ກົດໝາຍນີ້ ໃຫ້ທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈແຈ້ງ ກ່ຽວກັບການປົກປ້ອງ ແລະ ຊ່ວຍເຫຼືອເດັກ ແມ່ນໜ້າທີ່ຂອງທຸກຄົນທີ່ຕ້ອງໄດ້ເອົາໃຈໃສ່, ເພາະເດັກນ້ອຍໃນວັນນີ້ກໍຄືຜູ້ໃຫຍ່ໃນວັນໜ້າ. ນອກຈາກນີ້ ເຮົາກໍຍັງຕ້ອງໄດ້ປູກຈິດສຳນຶກໃຫ້ເດັກໄດ້ຮັບຮູ້, ສາມາດຮັບຮູ້ໄດ້ເຖິງຄວາມຖືກ, ຄວາມຜິດ ແລະ ຮັບຮູ້ສິດຂອງເຂົາ, ລວມທັງພໍ່ແມ່ ແລະ ຜູ້ປົກຄອງຂອງເດັກນຳ. ເອື້ອຍກໍບໍ່ຮູ້ວ່າການກະທຳຂອງເອື້ອຍຈະເຮັດໃຫ້ລູກໄດ້ຮັບຜົນກະທົບຮ້າຍແຮງແນວນີ້. ສີເອີຍ, ນ້ອງວ່າເອື້ອຍກໍເຫຼືອແຕ່ລູກສາວພຽງຄົນດຽວ. ຖ້າເອື້ອຍບໍ່ຮັກບໍ່ແພງເອົາລູກ, ມີແຕ່ຮ້າຍແຕ່ຂ້ຽນຕີລູກ, ຖ້າລູກຈະເປັນຫຍັງໄປ, ເອື້ອຍຊິຢູ່ຈັ່ງໃດ? ຢູ່ກັບໃຜ? ເພິ່ງລາວກໍເປັນເດັກດີ, ກະຕັນຍູຮູ້ບຸນຄຸນ. ອາຍຸພຽງສ່ຳນີ້ ຊ່ວຍແບ່ງເບົາພາລະເອື້ອຍ. ນ້ອງວ່າເອື້ອຍໂຊກດີແລ້ວໃດ໋ ທີ່ມີລູກແບບນີ້. ໂດຍ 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 ສາວພູ. ໂດຍ ເປັນຈັ່ງໃດກໍແຈ້ງອາການໃຫ້ສາວພູຮັບຮູ້ນຳເດີ. ໂດຍ ໂດຍ ສາວພູ, ຂອບໃຈເດີ ສາວພູ. ສາວພູຊິໄດ້ກັບກ່ອນເດີ. ໂດຍ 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 ໂດຍ. ໂອ້ຍ ລູກຂ້ອຍຄືຊິເຈັບຫຼາຍນໍ ເຈັບຫຼາຍບໍ່ນໍ? ແມ່ ເຮົາເປັນຫຍັງ? ລູກເປັນວິນຢູ່ໂຮງຮຽນ, ສາວຄູແກ້ວມາສົ່ງລູກຢູ່ໂຮງໝໍ. ແມ່ນຫວາແມ່? ແມ່ນແລ້ວລູກ. ລູກເຈັບຫຼາຍບໍ່ລູກເອີຍ? ບໍ່ປານໃດດອກແມ່. ເພິ່ງເອີຍ, ທີ່ຜ່ານມາແມ່ຂໍໂທດລູກຫຼາຍໆເດີ ທີ່ໄດ້ຂ້ຽນຕີ ແລະ ທຸບຕີລູກແບບນີ້. ແມ່ບໍ່ດີເອງ, ລູກຈຶ່ງຕ້ອງມາເຈັບປວດແບບນີ້. ຕໍ່ໄປນີ້ແມ່ຈະປັບປຸງໂຕເອງ, ຊິເຊົາຫຼິ້ນການພະນັນໝົດທຸກຢ່າງ, ຊິບໍ່ຂ້ຽນຕີລູກອີກ. ແມ່ຂໍໂທດຫຼາຍໆເດີລູກເດີ, ແມ່ຜິດໄປແລ້ວ. ບໍ່ເປັນຫຍັງດອກແມ່. ຕໍ່ໄປແມ່ຈະເບິ່ງແຍງລູກໃຫ້ດີກວ່ານີ້, ຈະເປັນແມ່ທີ່ດີຂອງລູກ. ເຮົາມາເລີ່ມຕົ້ນຊີວິດໃໝ່ກັນເນາະລູກເນາະ. ເລື່ອງບໍ່ດີຂອງແມ່ທີ່ຜ່ານມາຕໍ່ລູກນັ້ນ, ຂໍໃຫ້ມັນຈົບສິ້ນລົງໄປຊາ. ໂດຍ ໂດຍ ແມ່ ຮັກແມ່ເດີ. ແມ່ກໍຮັກລູກຄືກັນ. ຕອນແລງແມ່ເຮັດຂອງກິນແຊບໆໃຫ້ລູກກິນເດີ. ໂດຍ ໂດຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະສົບຜົນສຳເລັດໃນການຫ້າມທຳຮ້າຍຮ່າງກາຍດ້ວຍການຂ້ຽນຕີຄັ້ງປະຫວັດສາດ, ເຊິ່ງ ສປປ ລາວ ກາຍເປັນປະເທດທີ 66 ຂອງໂລກ ແລະ ເປັນປະເທດທຳອິດໃນອາຊຽນ ທີ່ມີກົດໝາຍປົກປ້ອງເດັກຈາກການໃຊ້ຄວາມຮຸນແຮງທຸກຮູບແບບ. ກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກສະບັບປັບປຸງລະບຸວ່າ ຫ້າມພໍ່ແມ່, ຜູ້ປົກຄອງ ແລະ ບຸກຄົນອື່ນ ທຳຮ້າຍຮ່າງກາຍດ້ວຍການຂ້ຽນຕີ, ທຸບຕີ, ທໍລະມານ ແລະ ປ້ອຍດ່າ ແລະ ຫ້າມໃຊ້ຄວາມຮຸນແຮງທຸກຮູບແບບ. ນອກຈາກນັ້ນ ຍັງໄດ້ກຳນົດຫ້າມທຳຮ້າຍຮ່າງກາຍຂ້ຽນຕີຢູ່ໃນໂຮງຮຽນ, ສະຖາບັນສຶກສາ ແລະ ໃນຊຸມຊົນ. ສະນັ້ນ, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ໄດ້ລະເມີດກົດໝາຍສະບັບດັ່ງກ່າວ ຈະຖືກສຶກສາອົບຮົມ, ກ່າວເຕືອນ, ລົງວິໄນ, ປັບໃໝ, ໃຊ້ແທນຄ່າເສຍຫາຍທາງແພ່ງທີ່ຕົນກໍ່ຂຶ້ນ ຫຼື ຖືກລົງໂທດທາງອາຍາຕາມກົດໝາຍ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳ ແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້ ແລະ ລະຄອນສັ້ນເລື່ອງຜ້າສີຂາວ. ຫວັງວ່າລະຄອນເລື່ອງດັ່ງກ່າວນັ້ນຈະເປັນບົດຮຽນ ແລະ ຄະຕິເຕືອນໃຈໃຫ້ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ທ່ານຜູ້ຊົມທີ່ຮັກແພງ, ມາຮອດໄລຍະນີ້ກໍເປັນໄລຍະສຸດທ້າຍຂອງທາງລາຍການຂອງພວກເຮົາແລ້ວ. ກໍຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ຜູ້ດຳເນີນລາຍການ ປາວີຄຳ ເພັດທະລາກຸນ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່. ສະບາຍດີ.